ສະບາຍດີ ສະບາຍດີພີ່ນ້ອງທີ່ຮັກແພງ ໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ກໍມາພົບພໍ້ກັນອີກວັນໜຶ່ງ ໃນລາຍການເຈາະເລິກໃນຄຳເວົ້າຂອງພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ຊຶ່ງຂ້ານ້ອຍເຫັນວ່າມີຄວາມຈຳເປັນໃນການທີ່ຈະໄດ້ມາສຶກສາເລື່ອງນີ້ ເພາະວ່າເທົ່າທີ່ຂ້ານ້ອຍໄດ້ມີໂອກາດໄປປະເທດລາວຫວ່າງເດືອນ 4 ໃນລະຫວ່າງວັນທີ 20 22 ໄປຮອດເມືອງລາວ ຈົນຮອດວັນທີ 5 ຈົນຮອດ ຂໍອະໄພ ວັນທີ 20 ເດືອນ 5 ຈຶ່ງໄດ້ກັບຄືນມາ ແລະ ໃນການໄປນັ້ນກໍມີໂອກາດໄດ້ພົບພໍ້ ແລະ ກໍໄດ້ທຳຄວາມຮູ້ຈັກກັບຫຼາຍສິ່ງຫຼາຍຢ່າງດ້ວຍກັນ ແລະ ສິ່ງທີ່ສຳຄັນກໍຄືວ່າ ຂ້ານ້ອຍພົບພໍ້ວ່າ ຄວາມຈິງທີ່ເກີດຂຶ້ນໃນໂລກປັດຈຸບັນນີ້ ມະນຸດສ່ວນຫຼາຍບໍ່ຮູ້ຈັກເລື່ອງເລີຍ ວ່າເປັນຫຍັງຈຶ່ງເກີດຂຶ້ນ, ຍ້ອນຫຍັງຈຶ່ງເກີດເລື່ອງນີ້ຂຶ້ນມາ, ຍ້ອນຫຍັງຕົນເອງຈຶ່ງເປັນຢ່າງນີ້. ມະນຸດຂາດຄວາມເຂົ້າໃຈໃນເລື່ອງນີ້ ແລະ ທີ່ຈະເຂົ້າໃຈໄດ້ກໍມີແຕ່ຜູ້ດຽວເທົ່ານັ້ນທີ່ຈະເປີດເຜີຍກັບມະນຸດໄດ້, ຜູ້ນັ້ນກໍຄືພະເຢຊູຄຣິດ ພະຜູ້ເປັນເຈົ້າ ທີ່ຈະບອກທຸກສິ່ງທຸກຢ່າງໃຫ້ມະນຸດຮູ້ຈັກ. ແຕ່ມີຂໍ້ແມ້ຢູ່ວ່າ ຜູ້ນັ້ນຈະຕ້ອງຮັບເອົາພະເຢຊູຄຣິດ ພະຜູ້ເປັນເຈົ້າ ມາເປັນເຈົ້າຂອງຂອງເຂົາ ແລະ ພະອົງກໍຈະເຂົ້າໄປຢູ່ໃນມະນຸດ. ເມື່ອພະອົງເຂົ້າໄປຢູ່ໃນມະນຸດແລ້ວ ພະອົງກໍຈະທຳການບອກຄວາມຈິງກັບມະນຸດໃຫ້ຮູ້ຈັກທຸກຢ່າງທີ່ເປັນຄວາມຈິງຂອງມະນຸດ. ຂ້ານ້ອຍມີພະຄຳພີມາຢັ້ງຢືນບ່ອນນີ້ວ່າ ໃນໜັງສືໂຍຮັນບົດ 8 ຂໍ້ທີ 12 ພະເຢຊູບອກວ່າ ອີກຄັ້ງໜຶ່ງ ພະເຢຊູຕັດກັບເຂົາທັງຫຼາຍວ່າ ເຮົາເປັນຄວາມສະຫວ່າງຂອງໂລກ, ຜູ້ທີ່ຕາມເຮົາມາຈະບໍ່ເດີນໃນຄວາມມືດ, ແຕ່ຈະມີຄວາມສະຫວ່າງແຫ່ງຊີວິດ. ນັ້ນໝາຍຄວາມວ່າຈັ່ງໃດ? ຈະມີຄວາມສະຫວ່າງແຫ່ງຊີວິດ. ຂໍອະໄພ ໃນໂລກນີ້ມີຄວາມບໍ່ຈິງໃນຫຼາຍສິ່ງຫຼາຍຢ່າງດ້ວຍກັນ ເພາະວ່າພະຄຳພີບອກວ່າ ມານຊາຕານເປັນຜູ້ທຳໃຫ້ຄວາມເຂົ້າໃຈຂອງມະນຸດມືດບອດໄປ. ມີພະຄຳພີມາຢັ້ງຢືນເລື່ອງນີ້ ວ່າມານຊາຕານເປັນຜູ້ທຳໃຫ້ຄວາມເຂົ້າໃຈຂອງມະນຸດມືດບອດໄປ. ມາເບິ່ງນຳຂ້ານ້ອຍໃນໜັງສື 2 ໂກລິນໂທ ບົດ 4 ຂໍ້ 4 ບົດ 4 ຂໍ້ 4 ສ່ວນຄົນທີ່ບໍ່ເຊື່ອນັ້ນ ພະເຈົ້າຂອງຍຸກນີ້ ຕາມພະຄຳພີພາສາອັງກິດບອກວ່າ in whom the god of this world ໃນຄົນທີ່ບໍ່ເຊື່ອນັ້ນ ພະເຈົ້າຂອງໂລກນີ້ ມານຊາຕານເປັນພະເຈົ້າຂອງໂລກນີ້ ມານຊາຕານເປັນພະເຈົ້າຂອງໂລກນີ້ ແລະ ມານຊາຕານກໍປິດບັງມະນຸດບໍ່ໃຫ້ຮູ້ຈັກຄວາມຈິງຂອງເລື່ອງຂ່າວປະເສີດຂອງພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ແລະ ດ້ວຍເຫດນີ້ ມະນຸດກໍເລີຍບໍ່ເຂົ້າໃຈຄວາມຈິງໃນເລື່ອງທີ່ເກີດກັບຕົນເອງ. ຂ້ານ້ອຍເປັນຜູ້ໜຶ່ງເມື່ອກ່ອນນັ້ນ ເປັນຜູ້ໜຶ່ງ ໂອ້ ຕົວນີ້ບໍ່ເຂົ້າເນາະ ຕົວນີ້ບໍ່ເຂົ້າໄປ ຂ້ານ້ອຍບໍ່ຮູ້ວ່າເປັນຈັ່ງໃດ. ບໍ່ຮູ້ວ່າເປັນຈັ່ງໃດບໍ່ເຂົ້າມາ. ພະຄຳພີຕົວນີ້ບໍ່ເຫັນໃນໜ້າຈໍ, ໜ້າຈໍຍັງຄືເກົ່າຢູ່. ຂ້ານ້ອຍປ່ຽນແປງພະຄຳພີຂໍ້ນີ້ແລ້ວ ແຕ່ໃນໜ້າຈໍຄືເກົ່າຢູ່. ຂ້ານ້ອຍອາດຈະໄປເອົາຈາກພະຄຳພີຕົວນີ້ມາໃຫ້ພີ່ນ້ອງເບິ່ງ. ດຈະເປັນປະໂຫຍດທີ່ຈະເຫັນນຳກັນ ເຫັນພະຄຳພີນຳກັນ. ໄປເອົາໃນໜັງສື ຮູ້ສຶກວ່າລຳບາກໜຶ່ງເນາະ ໃນການ ໃນໜັງສື 2 ໂກລິນໂທ ບົດທີ 4 ຂໍ້ທີ 4 ສ່ວນຄົນທີ່ບໍ່ເຊື່ອນັ້ນ ພະເຈົ້າຂອງຍຸກນີ້ ໃນພາສາ ເບິ່ງກັນເດີ ໃນພາສາອັງກິດບອກວ່າ ພະເຈົ້າຂອງຍຸກນີ້ໄດ້ທຳໃຈຂອງເຂົາໃຫ້ມືດບອດໄປ. ເອົາຈາກ ລອງເບິ່ງ ໂອເຄ In whom the god of this world had blinded ໝາຍຄວາມວ່າທຳໃຫ້ຄວາມເຂົ້າໃຈຂອງເຂົາມືດບອດໄປ their mind had blinded their mind ໝາຍຄວາມວ່າທຳໃຫ້ຄວາມເຂົ້າໃຈ ຄຳວ່າ mind ນີ້ແມ່ນຄວາມເຂົ້າໃຈ ທຳໃຫ້ຄວາມເຂົ້າໃຈຂອງເຂົາມືດບອດໄປ. ດັ່ງນັ້ນຈຶ່ງໃຫ້ເປັນເຫດໃຫ້ເຫັນວ່າ ອາດຈະໄດ້ແລ້ວຕອນນີ້ 106 ເປັນເຫດໃຫ້ເຫັນວ່າ ມີມານຊາຕານເປັນຜູ້ທຳໃຫ້ຈິດໃຈຂອງມະນຸດມືດບອດໄປ ເພື່ອບໍ່ໃຫ້ເຫັນຄວາມຈິງ ເພື່ອບໍ່ໃຫ້ເຫັນຄວາມຈິງຂອງຂ່າວປະເສີດອັນມີສະຫງ່າລາສີຂອງພະເຢຊູຄຣິດ ຜູ້ເປັນພະເຈົ້າທີ່ລົງມາເປັນມະນຸດ ຄວາມໝາຍຕົວນີ້. ດັ່ງນັ້ນ ມະນຸດເຮົານີ້ບໍ່ຮູ້ຈັກຄວາມຈິງຕົວນີ້ ເປັນຕົ້ນແມ່ນຄຣິສຕຽນທີ່ພາກັນສາລະພາບບາບຢູ່. ຄຣິສຕຽນທີ່ຍັງສາລະພາບບາບຢູ່ນັ້ນ ແຕ່ລະມື້ແຕ່ລະວັນນັ້ນ ເພາະຄິດວ່າຕົນເອງເປັນຜູ້ທຳບາບ. ນີ້ຄືບັນຫາທີ່ມີ. ຄຣິສຕຽນເຂົ້າໃຈວ່າ ຄິດວ່າຕົນເອງເປັນຜູ້ທຳບາບ ກໍເລີຍຕ້ອງມາສາລະພາບຄວາມບາບກັບພະເຈົ້າ ເພື່ອຂໍໃຫ້ອະໄພໃຫ້. ຊຶ່ງຄວາມເປັນຈິງແລ້ວບໍ່ແມ່ນຢ່າງນັ້ນ. ນີ້ ຄວາມເປັນຈິງແລ້ວບໍ່ແມ່ນຢ່າງນັ້ນ. ເພາະວ່າມາເບິ່ງນຳຂ້ານ້ອຍ ຄວາມເປັນຈິງແມ່ນຢ່າງໃດ? ເອົາຈາກໜັງສື 1 ໂຍຮັນ ບົດທີ 3 ຂໍ້ 8 ເນາະ 1 ໂຍຮັນ ບົດ 3 ຂໍ້ 8 ຕາຂ້ານ້ອຍເບິ່ງ ເວລາເບິ່ງໃນແວ່ນຕາບໍ່ຢາກເຫັນດີປານໃດ. 1 ໂຍຮັນ ບົດ 3 ຂໍ້ 8 ບອກຢ່າງນີ້ວ່າ ຜູ້ທີ່ກະທຳບາບ ນີ້ ຜູ້ທີ່ກະທຳບາບກໍມາຈາກມານຊາຕານ. ຜູ້ທີ່ກະທຳບາບກໍມາຈາກມານຊາຕານ ເພາະວ່າມານຊາຕານໄດ້ກະທຳບາບຕັ້ງແຕ່ເລີ່ມແລກ. ພະບຸດຂອງພະເຈົ້າໄດ້ສະເດັດມາປາກົດກໍເພາະເຫດນີ້ ຄືເພື່ອຊົງທຳລາຍກິດຈະການຂອງມານຊາຕານເສຍ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າທີ່ຜູ້ນັ້ນເຮັດບາບຫັ້ນນະ ບໍ່ແມ່ນເຂົາຢາກເຮັດບາບ, ບໍ່ແມ່ນຕົວເຂົາເປັນຜູ້ຍົວະ ເປັນຜູ້ຂັບເຄື່ອນ ຫຼືວ່າເປັນຜູ້ມີໃຈປາດຖະໜາ ເປັນຜູ້ຢາກເຮັດ, ບໍ່ແມ່ນ. ແຕ່ວ່າມີຜູ້ໜຶ່ງທີ່ມີອຳນາດເໜືອເຂົານະ ເປັນຜູ້ຍົວະເຍົ້າເຂົາ ແລະ ທຳໃຫ້ເຂົາທຳບາບ. ພະຄຳພີຂໍອະນຸຍາດຢືນ ຜູ້ທີ່ກະທຳບາບກໍມາຈາກມານຊາຕານ. ບາດມານຊາຕານເປັນຜູ້ມາຍົວະເຍົ້າ ມາບັງຄັບໃຫ້ເຂົາທຳບາບ, ເຂົາກໍເລີຍທຳບາບ. ແຕ່ວ່າເຂົາບໍ່ຮູ້ຈັກຕົວຄວາມຈິງຕົວນີ້ວ່າແມ່ນມານຊາຕານເປັນຜູ້ຍົວະເຍົ້າ ແລະ ເປັນຜູ້ບັງຄັບເຂົາ. ອັນນີ້ແມ່ນຄວາມບໍ່ຮູ້ຂອງຄຣິສຕຽນສ່ວນຫຼາຍ, ຂອງຊາວໂລກສ່ວນຫຼາຍ ບໍ່ຮູ້ຈັກຄວາມຈິງຕົວນີ້. ເມື່ອບໍ່ຮູ້ຈັກຄວາມຈິງກໍເລີຍຄິດວ່າແມ່ນຕົນເອງເປັນຜູ້ຢາກເຮັດບາບ. ແຕ່ແທ້ຈິງແລ້ວແມ່ນມານຊາຕານເປັນຜູ້ທຳໃຫ້ເຂົາ ຢາກເຮັດບາບ, ທຳໃຫ້ເຂົາຕ້ອງການເຮັດບາບ. ພະຄຳພີບ່ອນຕ່າງໆ ທີ່ຂ້ານ້ອຍຢາກສະເໜີໃຫ້ພີ່ນ້ອງເຫັນ ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ໃນໜັງສື 2 ຕີໂມທຽວ. ບັດນີ້ໄປເອົາ 2 ຕີໂມທຽວ ບົດ 2 ຂໍ້ 26. 2 ຕີໂມທຽວ ບົດ 2 ຂໍ້ 26. ໃນຂໍ້ 25 ຈະບອກບາງຢ່າງ ແລະ ເຂົາອາດຫຼຸດພົ້ນບ່ວງຂອງມານຊາຕານ ຜູ້ຊຶ່ງຈັບເຂົາໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ນີ້ພີ່ນ້ອງ, ນີ້ຄືຄວາມຈິງບັດນີ້. ມານຊາຕານຈັບມະນຸດໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ພະຄຳພີຢັ້ງຢືນ, ຂ້ານ້ອຍໄດ້ຮັບການເປີດເຜີຍ ຫຼືວ່າເຂົ້າໃຈພະຄຳພີ ຫຼືວ່າພະເຢຊູມາປະທານຄວາມເຂົ້າໃຈໃຫ້ຂ້ານ້ອຍ, ເພາະຂ້ານ້ອຍຮັບເອົາພະເຢຊູມາເປັນເຈົ້າຂອງຂ້ານ້ອຍ, ມານກໍເລີຍອອກໄປຈາກຂ້ານ້ອຍ, ມານກໍເລີຍບໍ່ສາມາດມາປິດຫູບັງຕາຂ້ານ້ອຍ ຫຼືວ່າທຳໃຫ້ຄວາມເຂົ້າໃຈຂອງຂ້ານ້ອຍມືດບອດໄປໄດ້ແລ້ວ, ເພາະຂ້ານ້ອຍຮັບເອົາພະເຢຊູຕາມພະເຢຊູບອກເມື່ອກີ້ນີ້. ຈື່ໄດ້ບໍ່? ຂ້ານ້ອຍວ່າໃນໜັງສືໂຍຮັນບົດ 8 ຂໍ້ 12 ນັ້ນ, ມາເບິ່ງອີກບາດໜຶ່ງ. ໃນໂຍຮັນບົດ 8 ຂໍ້ 12 ພະເຢຊູບອກເລື່ອງນີ້ກັບ ໂຍຮັນບົດ 8 ຂໍ້ 12. ອີກຄັ້ງໜຶ່ງ ພະເຢຊູເວົ້າກັບເຂົາວ່າ, ເຮົາເປັນຄວາມສະຫວ່າງຂອງໂລກ. ຜູ້ທີ່ຕາມເຮົາມາຈະບໍ່ເດີນໃນຄວາມມືດ, ແຕ່ຈະມີຄວາມສະຫວ່າງແຫ່ງຊີວິດ. ນີ້ຄືຄວາມຈິງ. ເມື່ອຂ້ານ້ອຍມາຮັບເອົາພະເຢຊູເປັນເຈົ້າຂອງຂ້ານ້ອຍ, ພະເຢຊູກໍເລີຍເຂົ້າມາຢູ່ໃນຂ້ານ້ອຍ, ມາບອກຄວາມຈິງກັບຂ້ານ້ອຍ ແລະ ຂ້ານ້ອຍກໍຮູ້ຈັກຄວາມຈິງຂອງຊີວິດວ່າ ສິ່ງຕ່າງໆທີ່ເກີດຂຶ້ນກັບຂ້ານ້ອຍນັ້ນ ບໍ່ແມ່ນຕົວຂ້ານ້ອຍເປັນຜູ້ຢາກເຮັດ, ແຕ່ມີມານຊາຕານທີ່ເມື່ອກ່ອນ ກ່ອນ 2017 ຂ້ານ້ອຍມາຮັບເອົາພະເຢຊູຄຣິດພະຜູ້ເປັນເຈົ້າມາໃນ 2017 ຕອນນັ້ນຂ້ານ້ອຍອາຍຸ 60 ປີ. ຂ້ານ້ອຍມາຮັບເອົາພະເຢຊູ. ເມື່ອຮັບເອົາພະເຢຊູແລ້ວ, ພະເຢຊູກໍເລີ່ມເປີດເຜີຍກັບຂ້ານ້ອຍເຖິງຄວາມຈິງຕ່າງໆທີ່ເກີດຂຶ້ນກັບຊີວິດ. ເມື່ອກ່ອນຂ້ານ້ອຍກໍເປັນຄົນໜຶ່ງທີ່ເຮັດບາບຍາມໃດກໍສາລະພາບບາບ, ຮ້ອງໄຫ້ເສຍໃຈທີ່ວ່າຕົນເອງເຮັດບາບຕໍ່ສູ້ພະເຈົ້າ. ແຕ່ກີ້ນະ ຕົນເອງເຮັດບາບຕໍ່ສູ້ພະເຈົ້າ, ຜິດຕາມພະຄຳພີ, ກໍເລີຍເສຍໃຈຮ້ອງໄຫ້ສາລະພາບບາບ, ຂໍພະເຈົ້າຍົກໂທດຍົກບາບໃຫ້. ເພາະບໍ່ຮູ້ຈັກວ່າແມ່ນມານຊາຕານເປັນຜູ້ຍົວະເຍົ້າ ແລະ ເປັນຜູ້ບັງຄັບໃຫ້ຂ້ານ້ອຍເຮັດບາບ. ຂ້ານ້ອຍບໍ່ຮູ້ຈັກຄວາມຈິງໂຕນີ້. ເມື່ອຂ້ານ້ອຍບໍ່ຮູ້ຈັກຄວາມຈິງໂຕນີ້ແລ້ວ, ກໍເລີຍເປັນເຫດໃຫ້ຂ້ານ້ອຍຄິດວ່າແມ່ນຂ້ານ້ອຍເອງເປັນຜູ້ຢາກເຮັດ. ແລະ ຍັງບໍ່ພໍເທົ່ານັ້ນ, ເວລາເຫັນຄົນອື່ນເຮັດບາບ ບາດນີ້ຂ້ານ້ອຍກໍຊີ້ໜ້າເຂົາວ່າເຂົາເຮັດບາບ. ດຽວນີ້ມະນຸດກໍເລີຍ ເມື່ອບໍ່ຮູ້ຈັກຄວາມຈິງໂຕນີ້ ກໍເລີຍໄປກ່າວໂທດກັນແລະກັນ. ນີ້ຄືຈຸດທີ່ມານຊາຕານມັນປິດຫູບັງຕາມະນຸດ ບໍ່ໃຫ້ຮູ້ຈັກຄວາມຈິງເລື່ອງນີ້ວ່າ ແມ່ນມານຊາຕານເປັນຜູ້ຕົວການ, ເປັນຜູ້ຍຸແຍ່. ແຕ່ລະຄົນ ແຕ່ລະຄົນໃຫ້ມາຜິດຖຽງກັນ, ໃຫ້ມາດ່າກັນ, ໃຫ້ມາອິດສາບັງບຽດ ຄຽດແຄ້ນຊິງຊັງກັນ, ແມ່ນມານຕົວດຽວນີ້ ເປັນຜູ້ທຳງານຂອງມັນໃນໃຈມະນຸດແຕ່ລະຄົນ. ເພາະວ່າຫຍັງ? ພະຄຳພີວ່າມານນັ້ນເປັນເຈົ້າຂອງມະນຸດ, ມານຊາຕານ ຜີຖ້ອຍຮ້າຍ ເປັນເຈົ້າຂອງມະນຸດ, ແຕ່ມະນຸດບໍ່ຮູ້. ມະນຸດກໍເລີຍໄປໂຈມຕີກັນແລະກັນ. ມີພະຄຳພີບ່ອນໜຶ່ງທີ່ຂ້ານ້ອຍຢາກໃຫ້ເຫັນ, ເມື່ອກີ້ເຮົາເບິ່ງກັນແລ້ວ, ແຕ່ມາເບິ່ງອີກເທື່ອໜຶ່ງ ໃນໜັງສື 2 ຕີໂມທຽວຄືເກົ່າ, ບົດທີ 2 ຂໍ້ 25 ບາດນີ້. 2 ຕີໂມທຽວ ບົດ 2 ຂໍ້ 25. ເມື່ອກີ້ເຮົາເບິ່ງຂໍ້ 26 ເນາະ, ບາດນີ້ມາເບິ່ງຂໍ້ 25. ພະຄຳພີກໍບອກຢັ້ງຢືນເລື່ອງນີ້. ດ້ວຍຄວາມອ່ອນສຸພາບ ຈົ່ງສອນຄົນເຫຼົ່ານັ້ນທີ່ຕໍ່ສູ້ກັບຕົວເອງ. ຕໍ່ສູ້ກັບຕົວເອງ ໝາຍຄວາມວ່າກ່າວໂທດຕົວເອງ, ຕໍ່ສູ້ ກ່າວໂທດຕົວເອງ, ແຕ່ໃນພາສາອັງກິດວ່າກັນແລະກັນໃດ໋, ຕໍ່ສູ້ພວກເຂົາເອງໃດ໋. ມາເບິ່ງນຳຂ້ານ້ອຍ ພາສາອັງກິດ with gentleness correcting those who are oppose themselves, those oppose themselves in the meekness, instructing those that oppose themselves. ຄຳວ່າ oppose themselves ນີ້ ເປັນວ່າຕໍ່ສູ້ ຫຼືວ່າກ່າວໂທດກັນເອງ, ກ່າວໂທດກັນແລະກັນ. ດຽວນີ້ເມື່ອມະນຸດບໍ່ຮູ້ຄວາມຈິງວ່າ ມານຊາຕານເປັນຜູ້ຍົວະເຍົ້າ ແລະ ເປັນຜູ້ບັງຄັບໃຫ້ມະນຸດເຮັດບາບ, ມະນຸດກໍເລີຍມາກ່າວໂທດກັນເອງ. ຕົວເອງ ຖ້າຕົວເອງເຮັດບາບກໍກ່າວໂທດຕົນເອງ, ຕ້ອງຕິຕົວເອງ, ຕິຕຽນຕົວເອງ ແລະ ຖ້າເປັນຄຣິສຕຽນກໍສາລະພາບບາບກັບພະເຈົ້າ. ຖ້າເປັນຄົນບໍ່ເຊື່ອກໍພະຍາຍາມເຮັດບຸນ, ເຮັດສິນກິນທານ ເພື່ອຈະໄດ້ຊຳລະບາບນັ້ນ. ແຕ່ຄວາມຈິງແລ້ວ ພະຄຳພີບອກຢູ່ນີ້ວ່າ ແມ່ນມານຊາຕານ ມັນເປັນຜູ້ຍົວະເຍົ້າ ແລະ ບັງຄັບໃຫ້ມະນຸດເຮັດບາບ. ດັ່ງນັ້ນ ມະນຸດບໍ່ຄວນຈະຕ້ອງຕີກັນ, ຕາມພະຄຳພີຂໍ້ນີ້ ບໍ່ຄວນຈະຕ້ອງຕີກັນ. ເຫັນບໍ່? ຖ້າຂ້ານ້ອຍບໍ່ຮູ້ວ່າຂ້ານ້ອຍຊິປ່ຽນໂຕນີ້ໄດ້ບໍ່? ປ່ຽນຍັງບໍ່ໄດ້. ໂຕນີ້ຍັງບໍ່ເຂົ້າ, ບໍ່ຮູ້ວ່າເປັນຈັ່ງໃດ. ໂຕນີ້ຍັງບໍ່ເຂົ້າ. ເປັນຫຍັງ? ເອົາໂຕນີ້ກັບຄືນມາ. ໂອເຄ ດ້ວຍຄວາມອ່ອນສຸພາບ ຈົ່ງສອນຄົນເຫຼົ່ານັ້ນທີ່ຕໍ່ສູ້ກັບກັນແລະກັນ, ທີ່ກ່າວໂທດກັນແລະກັນ. ຖ້າພະເຈົ້າອາດຈະຊົງໂປດໃຫ້ເຂົາກັບໃຈເສຍໃໝ່, ມາຮັບຄວາມເປັນຈິງ. ບັດນີ້ ຖ້າເຂົາກັບໃຈເສຍໃໝ່, ມາຮັບຄວາມເປັນຈິງ. ຄວາມເປັນຈິງຄືຫຍັງ? ມານຊາຕານ. ບັດນີ້ ເຫັນບໍ່? ຄວາມເປັນຈິງຄື ເຂົາອາດຫຼຸດພົ້ນຈາກບ່ວງຂອງມານຊາຕານ ຜູ້ເຊິ່ງດັກຈັບເຂົາໄວ້ ໃຫ້ທຳຕາມຄວາມປະສົງຂອງມັນ. ນີ້ຄືຄວາມຈິງບັດນີ້. ຄວາມຈິງແທ້ໆແລ້ວ, ຄວາມເປັນຈິງຫັ້ນນະ ຄືວ່າມານຊາຕານໄດ້ຜູກມັດມະນຸດໄວ້, ດັກຈັບມະນຸດໄວ້, ມັດມະນຸດໄວ້ ໃຫ້ເຮັດຕາມຄວາມປະສົງຂອງມັນ. ພະຄຳພີບອກພີ່ນ້ອງ ແລະ ເຂົາອາດຫຼຸດພົ້ນບ່ວງຂອງມານຊາຕານ ຜູ້ເຊິ່ງດັກຈັບເຂົາໄວ້ ໃຫ້ເຮັດຕາມຄວາມປະສົງຂອງມັນ. ແມ່ນບໍ່? ໃນໜັງສື 2 ຕີໂມທີ ບົດ 2 ຂໍ້ 26. ດັ່ງນັ້ນ ຄຣິສຕຽນທັງຫຼາຍ ຜູ້ທີ່ຍັງສາລະພາບບາບຢູ່ນັ້ນ ເພາະທ່ານບໍ່ຮູ້ຈັກຄວາມຈິງຕົວນີ້ ກໍເລີຍບໍ່ໄດ້ຫຼຸດພົ້ນ. ບັດນີ້ ເມື່ອບໍ່ຮູ້ຈັກວ່າມານຊາຕານເປັນຜູ້ທຳໃຫ້ເຮົາເຮັດບາບ, ທຳຍົວະເຍົ້າ ຫຼືວ່າບີບບັງຄັບເຮົາໃຫ້ທຳບາບ, ເຮົາບໍ່ຮູ້ຈັກເລື່ອງນີ້, ເຮົາກໍເລີຍຄິດວ່າແມ່ນຕົວເອງເຮັດບາບ, ກໍເລີຍສາລະພາບບາບ, ສາລະພາບບາບ. ສັງເກດວ່າເປັນຫຍັງຕອນເຮັດບາບ, ສາລະພາບບາບແລ້ວກໍຮ້ອງໄຫ້ສາລະພາບບາບ, ແຕ່ຫຼັງຈາກນັ້ນກັບໄປເຮັດບາບອີກ, ບາບແບບເກົ່າຫັ້ນແຫຼະ. ເປັນຫຍັງຄືເປັນແບບຊັ້ນ? ຖ້າທ່ານເສຍໃຈແທ້ໆແລ້ວ, ທ່ານຈະບໍ່ຢາກເຮັດບາບ, ແມ່ນບໍ່? ແຕ່ເປັນຫຍັງທ່ານຍັງເຮັດບາບຢູ່? ຕອນນີ້ທ່ານບໍ່ຮູ້ບັດນີ້. ເມື່ອທ່ານບໍ່ຮູ້ແລ້ວ, ທ່ານກໍເລີຍເຮັດຕະຫຼອດເວລາ, ແຕ່ລະມື້ສາລະພາບບາບ. ຫຼັງຈາກສາລະພາບບາບແລ້ວ, ມື້ຕໍ່ໄປກໍເຮັດຄືເກົ່າອີກ. ເຮັດຄືເກົ່າອີກ, ກໍມາສາລະພາບບາບອີກ, ເຮັດຕໍ່ໄປອີກ. ຖ້າທ່ານໄປຖາມອາຈານ ວ່າເຮັດຈັ່ງໃດຊິພົ້ນຈາກບາບ, ອາຈານຊິບອກທ່ານເດີ, ອາຈານຄຣິສຕຽນທັງຫຼາຍ, ຂ້ານ້ອຍໄດ້ຍິນວ່າ ໂອ້ຍ ເຮົາເປັນມະນຸດ ຍັງເຮັດບາບຢູ່ຫັ້ນແຫຼະ, ຈົນຕາຍໄປພຸ້ນແຫຼະ ຈຶ່ງພົ້ນຈາກບາບ. ເພາະອາຈານເຫຼົ່ານັ້ນກໍບໍ່ຮູ້ຈັກຄວາມຈິງ, ເຂົາເຈົ້າບໍ່ໄດ້ຖືກເປີດເຜີຍ. ເຂົາເປັນອາຈານກໍຈາກການໄປຮຽນໂຮງຮຽນພະຄຳພີ, ມະນຸດສອນເຂົາ, ເຂົາອາດຈະເປັນອາຈານ, ບໍ່ເປັນສາດສະດາຈານ, ບໍ່ເປັນດັອກເຕີ, ເປັນຫຍັງກໍຕາມ, ໃນເມື່ອມະນຸດສອນເຂົາ, ເຂົາຈະບໍ່ຮູ້ຈັກຄວາມຈິງ, ຈົນກວ່າເຂົາຈະມາຮັບເອົາພະເຢຊູ. ບັດນີ້ ເມື່ອພະເຢຊູເຂົ້າໄປຢູ່ໃນຜູ້ໃດແລ້ວ, ຜູ້ນັ້ນຈະຮູ້ຈັກຄວາມຈິງ. ມາເບິ່ງນຳຂ້ານ້ອຍ, ອັນນີ້ເປັນຄວາມຈິງແທ້ໆ. ຖ້າພະເຢຊູເຂົ້າໄປຢູ່ໃນຜູ້ໃດ, ເຂົາຈະຮູ້ຈັກຄວາມຈິງ. ອັນນີ້ຢູ່ໃນໜັງສື 1 ໂຍຮັນຄືເກົ່າ, ບົດ 2 ບັດນີ້ ຂໍ້ 27. 1 ໂຍຮັນ ບົດ 2 ຂໍ້ 27 ເປັນຄວາມຈິງແທ້ໆ ຕົວນີ້ ພີ່ນ້ອງທີ່ຮັກແພງ. ແຕ່ການເຈີມເຊິ່ງທ່ານທັງຫຼາຍໄດ້ຮັບຈາກພະອົງນັ້ນດຳລົງຢູ່ກັບທ່ານ. ການເຈີມໃນທີ່ນີ້ນີ້ ພະຄຳພີບອກວ່າແມ່ນການທີ່ພະເຢຊູມາຢູ່ນຳເຂົາ, ຖືກເຈີມດ້ວຍພະວິນຍານບໍລິສຸດ. ພະເຢຊູດຽວນີ້ເປັນພະວິນຍານບໍລິສຸດແລ້ວ ແລະ ເມື່ອພະເຢຊູມາຢູ່ນຳເຂົາບັດນີ້ ແຕ່ການເຈີມເຊິ່ງທ່ານທັງຫຼາຍໄດ້ຮັບຈາກພະອົງນັ້ນດຳລົງຢູ່ກັບທ່ານ. ໝາຍຄວາມວ່າເມື່ອຜູ້ໃດກໍຕາມມາຮັບເອົາພະເຢຊູ ດ້ວຍການມາເຊື່ອໃນນາມຊື່ພະເຢຊູ ແລະ ມາຮ້ອງອອກໃນນາມຊື່ພະເຢຊູ, ພະເຢຊູກໍມາເປັນເຈົ້າຂອງຂອງເຂົາ ແລະ ມາຢູ່ໃນຕົວເຂົາ. ເມື່ອພະອົງມາຢູ່ໃນຕົວເຂົາແລ້ວ ພະອົງນັ້ນຢູ່ກັບທ່ານ ແລະ ທ່ານບໍ່ຈຳເປັນໃຫ້ມະນຸດຜູ້ໃດມາສອນທ່ານອີກ. ເພາະວ່າການທີ່ພະເຢຊູມາຢູ່ໃນທ່ານນັ້ນ ສອນທ່ານໃຫ້ຮູ້ທຸກສິ່ງ ແລະ ເປັນຄວາມຈິງ, ບໍ່ແມ່ນຄວາມຕົວະ. ການທີ່ພະເຢຊູມາຢູ່ໃນທ່ານ, ພະອົງສອນທ່ານທັງຫຼາຍມາແລ້ວຢ່າງໃດ, ທ່ານກໍຈົ່ງຕັ້ງໝັ້ນຄົງຢູ່ໃນພະອົງຢ່າງນັ້ນ. ນີ້ຄືຄວາມຈິງແທ້ໆທີ່ຂ້ານ້ອຍເອງໄດ້ຮັບ. ບໍ່ແມ່ນແຕ່ຂ້ານ້ອຍຜູ້ດຽວ, ທຸກຄົນທີ່ມາຮັບເອົາພະເຢຊູຄຣິດ ອົງພະເຈົ້າມາເປັນເຈົ້າຂອງເຂົາ ໂດຍການເຊື່ອໃນນາມຊື່ພະເຢຊູ, ຮ້ອງອອກນາມຊື່ພະເຢຊູ, ເຂົາຜູ້ນັ້ນ ພະເຢຊູຈະມາເປັນເຈົ້າຂອງເຂົາ ແລະ ຈະມາສອນເຂົາໃຫ້ຮູ້ຈັກຄວາມຈິງທຸກຢ່າງ. ຂ້ານ້ອຍໄດ້ຮັບແລ້ວເລື່ອງນີ້, ຂ້ານ້ອຍກໍເລີຍມາບອກກັບພີ່ນ້ອງ. ຂ້ານ້ອຍບໍ່ສາມາດທຳໃຫ້ພີ່ນ້ອງເຂົ້າໃຈໄດ້, ແຕ່ພະເຢຊູຈະມາຢູ່ໃນພີ່ນ້ອງ ແລະ ພະເຢຊູນັ້ນຈະທຳໃຫ້ພີ່ນ້ອງເຂົ້າໃຈຕາມພະຄຳພີທີ່ຊີ້ມາໃຫ້ເຫັນນີ້. ພະເຢຊູຈະທຳໃຫ້ພີ່ນ້ອງເຂົ້າໃຈເອງ. ພີ່ນ້ອງບໍ່ຈຳເປັນໄປຮຽນໃນໂຮງຮຽນພະຄຳພີ, ບໍ່ຈຳເປັນໄປຫາອາຈານຜູ້ໃດໝົດ, ເຫັນບໍ່? ແລະ ທ່ານບໍ່ຈຳເປັນຕ້ອງໃຫ້ຜູ້ໃດມາສອນທ່ານອີກ, ເຫັນບໍ່ນີ້? ຖ້າພະເຢຊູມາຢູ່ໃນທ່ານແລ້ວນີ້ ທ່ານບໍ່ຈຳເປັນໃຫ້ຜູ້ໃດມາສອນທ່ານອີກ, ເພາະພະເຢຊູຜູ້ຢູ່ໃນທ່ານນັ້ນ ສອນທ່ານໃຫ້ຮູ້ທຸກສິ່ງ, ສອນທ່ານໃຫ້ຮູ້ທຸກສິ່ງ ແລະ ເປັນຄວາມຈິງ ແລະ ເປັນຄວາມຈິງນີ້ ບໍ່ແມ່ນຄວາມຕົວະ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ບັນຫາທີ່ມີດຽວນີ້ນະ ແມ່ນໃຜຢູ່ໃນທ່ານ? ພະເຢຊູ ຫຼືວ່າມານຊາຕານ? ເພາະວ່າມີແຕ່ພະເຢຊູເທົ່ານັ້ນທີ່ສາມາດມາເປັນເຈົ້າຂອງມະນຸດໄດ້. ນັ້ນພະຄຳພີຈຶ່ງບອກວ່າພະເຢຊູນີ້ເປັນອົງພະຜູ້ເປັນເຈົ້າ, ໝາຍຄວາມເປັນລອດ, ພາສາອັງກິດວ່າລອດ, ລອດແປວ່າເຈົ້າຂອງ, ຄັນໄດ້ແມ່ນແລນລອດ ກໍເຈົ້າຂອງທີ່ດິນ, ແລນລອດ. ຄຳວ່າລອດແມ່ນເຈົ້າຂອງ, ມີແຕ່ພະເຢຊູນີ້ທີ່ຖືກຕັ້ງໃຫ້ເປັນເຈົ້າຂອງມະນຸດ ແລະ ນອກຈາກນັ້ນກໍແມ່ນມານຊາຕານຢ່າງດຽວ. ມາເບິ່ງນຳຂ້ານ້ອຍ ເປັນຄວາມຈິງຢ່າງໃດເລື່ອງນີ້ນະ? ແມ່ນແທ້ຫວາ ມານຊາຕານເປັນເຈົ້າຂອງມະນຸດຫວາ? ຂ້ານ້ອຍຢາກໃຫ້ພີ່ນ້ອງເຫັນບາງຢ່າງ ໃນໜັງສືມັດທາຍ ບົດທີ 12 ຂໍ້ 43 ເຖິງ 45. ແມ່ນແທ້ຫວາ ມານຊາຕານເປັນເຈົ້າຂອງມະນຸດແທ້ຫວາ? ມາເບິ່ງນຳຂ້ານ້ອຍ. ເມື່ອຜີໂສໂຄຣກອອກມາຈາກຜູ້ໃດແລ້ວ, ເມື່ອຜີໂສໂຄຣກອອກມາຈາກຜູ້ໃດແລ້ວ, ມັນກໍທ່ອງທ່ຽວໄປໃນຖິ່ນກັນດານ ເພື່ອສະແຫວງຫາທີ່ພັກແຕ່ບໍ່ພົບເລີຍ. ນີ້ໆໆ ມານຊາຕານເປັນຜີຖອຍຮ້າຍ, ມັນມີລູກນ້ອງມັນຫຼາຍທົ່ວໂລກນີ້, ລູກນ້ອງມັນຫຼາຍອີ່ຫຼີ. ແຕ່ວ່າເມື່ອມັນອອກມາຈາກຜູ້ໃດບັດນີ້? ໝາຍຄວາມວ່າຈັ່ງໃດ ເມື່ອມັນອອກມາຈາກຜູ້ໃດ? ນີ້ ຕາມສິ່ງທີ່ເກີດຂຶ້ນຕັ້ງແຕ່ພະເຢຊູເຂົ້າມາໃນໂລກນີ້, ພະເຢຊູໃຫ້ອຳນາດແກ່ຜູ້ທີ່ເຊື່ອໃນພະອົງ, ໃຫ້ມີອຳນາດຂັບໄລ່ຜີມານຊາຕານໂດຍນາມຊື່ພະເຢຊູ. ດັ່ງນັ້ນ ເຮົາເຫັນຄູ່ມື້ນີ້ວ່າ ຄຣິສຕຽນທັງຫຼາຍໄປໄລ່ຜີ, ເຂົາຈະໃຊ້ວ່າ ໃນນາມພະເຢຊູຄຣິດ ມຶງອອກໄປ, ແລະ ຜີຢູ່ບໍ່ໄດ້, ຜີຢ້ານອຳນາດນາມຊື່ພະເຢຊູຄຣິດນີ້. ນາມຊື່ພະເຢຊູຄຣິດຈຶ່ງມີອຳນາດເໜືອຜີຖອຍຮ້າຍ. ບັດນີ້ນີ້ ເມື່ອຜູ້ໃດຊິມາເຊື່ອ ບັດນີ້ ເມື່ອຜູ້ໃດມາຫາ ມາເຊື່ອ ມາເປັນຄຣິສຕຽນ, ອາຈານຈະຖາມຜູ້ນັ້ນກ່ອນວ່າ ເຈົ້າເຊື່ອບໍ່ວ່າ ພະເຢຊູເປັນພະເຈົ້າຂອງເຈົ້າ ເປັນເຈົ້າຂອງເຈົ້າ ເປັນພະເຈົ້າເຈົ້າ. ຜູ້ມາເຊື່ອກໍຕອບວ່າ ໂດຍ ຂ້ານ້ອຍເຊື່ອວ່າພະເຢຊູເປັນເຈົ້າຂອງ ເປັນພະເຈົ້າຂອງຂ້ານ້ອຍ. ທັນໃດນັ້ນເອງ ມານຊາຕານຢູ່ບໍ່ໄດ້ ມັນອອກໄປໂລດ. ເພາະວ່າພະເຢຊູນີ້ເປັນເຈົ້າຂອງເດີມຂອງມະນຸດ. ເມື່ອເວລາສ້າງມະນຸດນັ້ນ ແມ່ນພະເຢຊູເຂົ້າໄປຢູ່ໃນມະນຸດ ເປັນຜູ້ບໍລິຫານຈັດການໃນຕົວມະນຸດ. ແຕ່ມີຂໍ້ແມ້ຢູ່ຢ່າງດຽວ ຄືໃຫ້ເຊື່ອຟັງເພິ່ນ. ຖ້າມະນຸດເຊື່ອຟັງເພິ່ນ ເພິ່ນກໍຈະຢູ່ນຳມະນຸດຕະຫຼອດໄປ. ແຕ່ຖ້າມະນຸດບໍ່ເຊື່ອຟັງ ເພິ່ນກໍຈຳເປັນຕ້ອງອອກຈາກມະນຸດ ແລະ ເພິ່ນເປັນຊີວິດນິລັນດອນ. ຖ້າເພິ່ນອອກຈາກມະນຸດ ມະນຸດກໍບໍ່ມີຊີວິດນິລັນດອນ ມະນຸດກໍຕາຍໃນດ້ານຊີວິດນິລັນດອນ ບໍ່ມີວິນຍານ. ໃນຄວາມເປັນຈິງແລ້ວ ບໍ່ມີວິນຍານ ເພາະວິນຍານເປັນຜົນມາຈາກພະເຢຊູ. ເມື່ອພະເຢຊູເຂົ້າໄປຢູ່ໃນຜູ້ໃດ ຜູ້ນັ້ນກໍມີວິນຍານ. ຖ້າພະເຢຊູບໍ່ໄດ້ເຂົ້າໄປຢູ່ໃນຜູ້ໃດ ຜູ້ນັ້ນກໍບໍ່ມີວິນຍານ. ໂອກາດໜ້າ ຂ້ານ້ອຍຈະເອົາຕົວນີ້ມາສະເໜີ. ບາດນີ້ນີ້ ເມື່ອພະເຢຊູອອກໄປແລ້ວ ບາດນີ້ ມານຊາຕານກໍມາຄອບຄອງມະນຸດຕັ້ງແຕ່ມື້ນັ້ນເປັນຕົ້ນມາ ຈົນຮອດດຽວນີ້ ແລະ ຈົນຮອດສິ້ນສຸດໂລກ ມານຊາຕານຈະຄອບຄອງມະນຸດຕໍ່ໄປ. ເມື່ອມັນອອກໄປ ບາດນີ້ ເມື່ອມານຊາຕານອອກໄປແລ້ວ ມັນໄປຫາທີ່ພັກສະຫງົບ ໄປຫາບ່ອນທີ່ ພາສາລາວວ່າ ຜີບໍ່ທ່ອງ ຄົນບໍ່ທ່ຽວ ແບບບ່ອນຖິ່ນທຸລະກັນດານ ບ່ອນບໍ່ຄ່ອຍມີຜູ້ມີຄົນ. ປານນັ້ນມັນກໍບໍ່ພົບ ເພາະວ່າມະນຸດທຸກຄົນມີຜີຢູ່ນຳ. ອັນນີ້ຄວາມຈິງ ພະຄຳພີກຳລັງບອກວ່າ ມະນຸດແຕ່ລະຄົນມີຜີຢູ່ນຳ ຈົນບໍ່ມີບ່ອນວ່າງສຳລັບຜີໂຕນີ້ທີ່ອອກໄປຈາກມະນຸດ. ໝາຍຄວາມວ່າຈັ່ງໃດ? ໝາຍຄວາມມະນຸດເກີດມາປຸບ ຊິມີຜີມາຢູ່ໃນມະນຸດໂລດ. ວ່າແຕ່ມະນຸດເກີດມາ ໝູ່ຜີຊິມາເຂົ້າໄປຢູ່ໃນມະນຸດໂລດ. ມັນບໍ່ໄດ້ຖ້າມະນຸດເຊີນມັນ. ມັນເປັນຜີຊົ່ວຮ້າຍ ມັນເປັນອັນທະພານ ມັນເປັນຜູ້ລັກລອບເຂົ້າມາ ມັນເປັນຜູ້ຂີ້ລັກຂີ້ສົກ. ພະຄຳພີບອກວ່າ ມັນເປັນຜູ້ມາລັກ ມາຂ້າ ມາທຳລາຍ. ບັດນີ້ໃນມາທາຍບົດ 12 ຂໍ້ 44 ແລ້ວມັນກໍກ່າວວ່າ ຂ້າ ເດີ ບັດນີ້ ແລ້ວມັນກ່າວວ່າ ຂ້າຈະກັບໄປຍັງເຮືອນຂອງຂ້າທີ່ຂ້າອອກມານັ້ນ. ໝາຍຄວາມວ່າຈັ່ງໃດບັດນີ້? ພະຄຳພີຂໍ້ນີ້ ພະເຢຊູເວົ້າເອງ ພະເຢຊູເວົ້າເອງວ່າ ມານຊາຕານ ຜີຖ້ອຍຮ້າຍນີ້ ມັນຖືວ່າມະນຸດເປັນເຮືອນຂອງມັນ ເປັນທີ່ຢູ່ຂອງມັນ. ແລ້ວມັນກໍ ເຮົາຈະກັບໄປຍັງເຮືອນຂອງເຮົາທີ່ເຮົາອອກມານັ້ນ. ມັນວ່າມັນເປັນເຈົ້າຂອງມະນຸດ. ດຽວນີ້ພີ່ນ້ອງທີ່ຮັກແພງ, ມານຊາຕານມັນອ້າງວ່າມັນເປັນເຈົ້າຂອງມະນຸດ. ນີ້ຄືບັນຫາທີ່ມະນຸດບໍ່ຮູ້ບັດນີ້. ຂ້ານ້ອຍກໍບໍ່ຮູ້ເລື່ອງນີ້ມາກ່ອນ, ຈົນພະເຢຊູມາບອກຂ້ານ້ອຍໃນນີ້ແຫຼະ. ພະເຢຊູມາເປີດເຜີຍຕົວນີ້ແຫຼະໃຫ້ຂ້ານ້ອຍເຫັນ. ຂ້ານ້ອຍຈຶ່ງຮູ້ຈັກວ່າ ໂອ້ ເຮົານີ້ບໍ່ແມ່ນໂຕເຮົາເອງເດີ. ແຕ່ກີ້ເຮົາຄິດວ່າເຮົາຢາກເຮັດຫຍັງ ເຮົາເຮັດຕາມໃຈເຮົາ. ທີ່ຈິງບໍ່ແມ່ນ, ບໍ່ແມ່ນເຮົາຢາກເຮັດ, ແຕ່ມານຊາຕານເປັນຜູ້ຍົວະເຍົ້າ ແລະ ເປັນຜູ້ບັງຄັບໃຫ້ເຮົາເຮັດ. ເບິ່ງຕໍ່ໄປ. ແລະ ເມື່ອມັນມາເຖິງກໍເຫັນເຮືອນນັ້ນວ່າງ ກວາດ ແລະ ຕົກແຕ່ງໄວ້ແລ້ວ. ໂຕນີ້ເປັນເລື່ອງທີ່ເອີ້ນວ່າ ຕ້ອງໄດ້ຮັບການເປີດເຜີຍຈຶ່ງເຂົ້າໃຈ. ເປັນຫຍັງເຮືອນວ່າງ? ນີ້ຄືບັນຫາທີ່ມີ. ເປັນຫຍັງເຮືອນວ່າງ? ຜີອອກປຸບ ເຮືອນຈະວ່າງປັບໂລດ. ໝາຍຄວາມບໍ່ມີເຈົ້າຂອງ, ເພາະເຈົ້າຂອງແມ່ນຜີອອກໄປແລ້ວ, ເຈົ້າຂອງບໍ່ມີ. ກວາດ ແລະ ຕົກແຕ່ງໄວ້ເດ້. ໝາຍຄວາມວ່າຈັ່ງໃດ? ທຳຄວາມສະອາດແລ້ວ. ເມື່ອເຈົ້າມາຮັບເອົາພະເຢຊູ, ບາບເຈົ້າ, ຄວາມຊົ່ວຊ້າຕ່າງໆທີ່ເຈົ້າເຄີຍທຳມາ, ທີ່ມານຊາຕານບັງຄັບເຈົ້າທຳນັ້ນ, ກວາດລ້າງຕົກແຕ່ງໄວ້ໝົດແຫຼະ, ອອກໝົດແຫຼະ ສິ່ງເຫຼົ່ານັ້ນນະ. ແຕ່ເຮືອນວ່າງ, ຍັງເຮືອນວ່າງ. ອັນນີ້ແມ່ນສະເພາະພວກຄຣິສຕຽນ. ທ່ານຕ້ອງມາຮັບຮູ້ຕົນຄວາມຈິງເລື່ອງນີ້. ເຮືອນວ່າງ ເພາະວ່າທ່ານບໍ່ເຊື່ອວ່າພະເຢຊູນີ້, ທ່ານບໍ່ຮັບເອົາພະເຢຊູຕາມພະຄຳພີບອກ. ແຕ່ສ່ວນບັນດາຜູ້ທີ່ຮັບເອົາພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ. ພະຄຳພີບອກ, ແຕ່ສ່ວນບັນດາຜູ້ທີ່ຮັບເອົາພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ. ແຕ່ຄຣິສຕຽນຂອງມື້ນີ້ນີ້ ບໍ່ເຊື່ອໃນພະນາມພະເຢຊູດຽວນີ້. ຄຣິສຕຽນບອກວ່າຈັ່ງໃດ? ພະເຈົ້າຢາເວເປັນພະເຈົ້າຂອງເຮົາ. ຄຣິສຕຽນບອກວ່າຈັ່ງໃດ? ພະເຈົ້າຂອງເຮົາແມ່ນພະເຈົ້າຕຣີເອການຸພາບ. ພະເຈົ້າຂອງເຮົາແມ່ນພະບິດາ, ພະບຸດ, ພະວິນຍານບໍລິສຸດ. ເຈົ້າບໍ່ຮັບເອົາພະເຢຊູ, ບໍ່ໄດ້ເຊື່ອໃນນາມຊື່ພະເຢຊູ. ເມື່ອເຈົ້າບໍ່ຮັບເອົາພະເຢຊູ, ບໍ່ໄດ້ເຊື່ອໃນນາມຊື່ພະເຢຊູ, ພະເຢຊູກໍມາຢູ່ນຳເຈົ້າບໍ່ໄດ້. ມີແຕ່ສອງວິນຍານເທົ່ານັ້ນທີ່ມາຢູ່ໃນມະນຸດໄດ້. ໜຶ່ງ ວິນຍານຂອງມານຊາຕານທີ່ຂ້ານ້ອຍເວົ້າເມື່ອກີ້ນີ້, ຫຼັງຈາກມະນຸດຕົກໃນບາບ ມັນເຂົ້າມາຢູ່ໂລກ. ແລະ ສອງ ແມ່ນວິນຍານພະເຢຊູຄຣິດພະຜູ້ເປັນເຈົ້າ. ພະເຢຊູເປັນເຈົ້າຂອງມະນຸດ. ຖ້າເຈົ້າບໍ່ຮັບເອົາພະເຢຊູມາເປັນເຈົ້າຂອງເຈົ້າ, ມານຊາຕານກໍຍັງເປັນເຈົ້າຂອງເຈົ້າຕໍ່ໄປ. ເຮືອນເຈົ້າກໍວ່າງ ໃນກໍລະນີນີ້, ໃນກໍລະນີນີ້ເຮືອນເຈົ້າວ່າງ ເພາະເຈົ້າບໍ່ຮັບວ່າພະເຢຊູເປັນເຈົ້າຂອງເຈົ້າ. ທີ່ຖ້າເຈົ້າບໍ່ເອີ້ນວ່າພະເຢຊູຄຣິດ ອົງພະຜູ້ເປັນເຈົ້າ, ມີຄວາມໝາຍວ່າ ຄຳວ່າອົງພະຜູ້ເປັນເຈົ້າ ໝາຍຄວາມວ່າລອດ ຫຼື ພາສາກຣີກເອີ້ນວ່າຄູຣິອອສ ໝາຍຄວາມວ່າເຈົ້າຂອງ. ຖ້າເຈົ້າບໍ່ຮັບເອົາພະເຢຊູມາເປັນເຈົ້າຂອງເຈົ້າ, ພະເຢຊູກໍມາຢູ່ໃນເຈົ້າບໍ່ໄດ້. ເພາະວ່າສິດທິນີ້ເປັນຂອງເຈົ້າເອງ ທີ່ຈະຮັບເອົາພະເຢຊູຫຼືບໍ່ຮັບ. ແຕ່ຕ່າງຈາກມານຊາຕານ, ເຈົ້າບໍ່ຈຳເປັນຮັບມັນດອກ, ມັນມາຢູ່ນຳເຈົ້າໂລດ. ມັນເປັນຜູ້ມາບີບບັງຄັບເຈົ້າ, ມັນເປັນໂຈນ, ແມ່ນພະເຢຊູເປັນໂຈນ, ເປັນຂີ້ລັກ, ເປັນມະຫາໂຈນທີ່ມັນມາປຸ້ນເອົາໂລດ. ມັນບໍ່ໄດ້ໄປຖາມເຂົ້າໄປ. ແຕ່ພະເຢຊູນີ້ເປັນຜູ້ສ້າງມະນຸດຂຶ້ນມາ, ພະອົງມອບອຳນາດສິດທິໃຫ້ມະນຸດ, ສິດທິມະນຸດທີ່ຈະຮັບເອົາພະເຢຊູຫຼືບໍ່ຮັບເອົາພະເຢຊູ. ດັ່ງນັ້ນ ຖ້າເຈົ້າບໍ່ຮັບເອົາພະເຢຊູ, ພະເຢຊູກໍຢູ່ນຳເຈົ້າບໍ່ໄດ້, ບໍ່ສາມາດມາຢູ່ນຳເຈົ້າໄດ້. ເມື່ອພະເຢຊູບໍ່ສາມາດຢູ່ນຳເຈົ້າໄດ້ປຶບ ແລ້ວມີຫຍັງເກີດຂຶ້ນ? ມານຊາຕານບາດນີ້ ເມື່ອມັນມາເຫັນກໍເຮືອນນັ້ນວ່າງ, ມັນຈຶ່ງໄປຮັບເອົາຜີອື່ນອີກເຈັດຜີບາດນີ້. ໂອ້ ພີ່ນ້ອງເອີຍ ອັນຕະລາຍຫຼາຍສຳລັບຄຣິສຕຽນເດີ. ອັນນີ້ສຳລັບຄຣິສຕຽນ, ຄົນຊາວໂລກນີ້ມີຜີໂຕດຽວ. ຄົນຊາວໂລກມີຜີໂຕດຽວ ເພາະວ່າຍັງບໍ່ໄດ້ມາເຊື່ອໃນພະນາມພະເຢຊູ, ຍັງບໍ່ໄດ້ມາເຊື່ອໃນພະເຢຊູ, ຜີກໍເລີຍບໍ່ໄດ້ທັນອອກຈາກເຂົາ. ເຂົາສ່ວນຫຼາຍຈະມີໂຕດຽວຫຼືຫຼາຍໂຕ, ອັນນີ້ກໍເປັນຄວາມ ຂ້ານ້ອຍບໍ່ຮູ້ 100% ແຕ່ວ່າແນ່ນອນມີໂຕໜຶ່ງໂລດ, ຢ່າງຂີ້ລ້າຍມີໂຕໜຶ່ງ, ມັນອາດຈະມີຫຼາຍໂຕ ຄືພະເຢຊູໄປໄລ່ຜີ, ກອງທັບດ້ວຍ, ມີກອງທັບມາຢູ່ນຳເຂົາ ແລະ ນາງມາຣິອາມີຜີເຈັດໂຕຢູ່ນຳລາວ. ແຕ່ກໍລະນີສຳລັບຄຣິສຕຽນບາດນີ້ ຜູ້ທີ່ມາເປັນຄຣິສຕຽນແລ້ວ ໄປຮ້ອງຫາແຕ່ພະເຈົ້າ, ພະເຈົ້າ, ເຮົາມາຫາພະເຈົ້າ, ມານະມັດສະການພະເຈົ້າ, ຂໍພະເຈົ້າອວຍພອນ, ຂໍພະເຈົ້າຮັກສາ, ມີແຕ່ພະເຈົ້າ, ພະເຈົ້ານັ້ນ ພະເຢຊູບໍ່ມາຢູ່ນຳທ່ານເດີ. ເພາະຖ້າເຈົ້າບໍ່ເອີ້ນນາມຊື່ພະເຢຊູ, ພະເຢຊູມາຢູ່ນຳເຈົ້າບໍ່ໄດ້ໃດ. ອັນນີ້ພະເຢຊູບອກ, ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງກ່ອນ. ໃນໜັງສືມັດທາຍຄືກັນ, ເອົາຈາກບົດທີ 8 ຂໍ້ 20 ເນາະ, ຂ້ານ້ອຍໝັ້ນໃຈວ່າບົດທີ 8 ຂໍ້ 20. ມາເບິ່ງກັນຂ້ານ້ອຍກ່ອນຈະກັບມາຕົວນີ້ເນາະ. ມັດທາຍບົດ 8 ຂໍ້ 20. ໂອ້ ບໍ່ແມ່ນ ມັດທາຍ ມີສອງສາມຄົນປະຊຸມກັນຢູ່ບ່ອນໃນນາມຂອງເຮົາ. ບົດ 18 ບົດ 18 ຂໍອະໄພ ບົດ 18 ຂໍ້ 20 ບົດ 18 ບົດ 18 ຂໍ້ 20 ເພາະວ່າເປັນຄຳສັນຍາເດ້ພີ່ນ້ອງ ເປັນຄຳບອກເດ້. ບົດ 17 ຕົວນີ້ ເອົາບົດ 18 ເອົາບົດ 18 ອັນນີ້ມັນບົດ 17 ເນາະ ເອົາບົດ 18 ບົດ 19 ບົດ 17 18 ໂອເຄ ຂໍ້ 20 ດ້ວຍວ່າມີສອງສາມຄົນປະຊຸມກັນທີ່ໃດໆໃນນາມຂອງເຮົາ ພະເຢຊູເວົ້າເອງເດ້ ເຮົາກໍຈະຢູ່ທ່າມກາງເຂົາທີ່ນັ້ນ. ນີ້ຄືສິ່ງທີ່ພະເຢຊູມອບໃຫ້ ມອບໃຫ້ມະນຸດ ມອບໃຫ້ເສລີພາບໃຫ້ມະນຸດ ວ່າຖ້າຫາກມະນຸດຜູ້ໃດຢາກໃຫ້ພະເຢຊູມາຢູ່ນຳ ກໍຈຳເປັນຕ້ອງຮ້ອງອອກໃນນາມຊື່ພະເຢຊູ ພະເຢຊູຈຶ່ງມາຢູ່ນຳເຂົາໄດ້. ຖ້າບໍ່ຮ້ອງອອກແລ້ວ ພະເຢຊູກໍບໍ່ສາມາດມາຢູ່ນຳເຂົາໄດ້ ແມ່ນບໍ່? ເມື່ອກີ້ເຮົາເບິ່ງໃນຂໍ້ 45 ບາດນີ້ ຂໍ້ 45 45. ບາດນີ້ເມື່ອເຮືອນນັ້ນວ່າງ ເພາະເຈົ້າບໍ່ຮ້ອງນາມຊື່ພະເຢຊູເດ້. ຄຣິສຕຽນສ່ວນຫຼາຍຄູ່ມື້ນີ້ບໍ່ຮ້ອງນາມຊື່ພະເຢຊູເລີຍ ມີແຕ່ຮ້ອງຫາພະເຈົ້າ ພະເຈົ້າ ເຮົາເຊື່ອໃນພະເຈົ້າຢາເວ ພະເຈົ້າຂອງເຮົາແມ່ນພະເຈົ້າຢາເວ ພະເຈົ້າຂອງເຮົາແມ່ນພະເຈົ້າສາມພະພາກ ເຮົາເຊື່ອໃນພະບິດາ ພະບຸດ ພະວິນຍານບໍລິສຸດ ບໍ່ມີຊື່ເຢຊູເລີຍ. ເຈົ້າໄປໂບດປຶບ ມາຫາພະເຈົ້າ ມານະມັດສະການພະເຈົ້າ ຂໍພະເຈົ້າອວຍພອນ ພະເຢຊູບໍ່ມີ. ເມື່ອເຈົ້າບໍ່ໄດ້ຮ້ອງອອກນາມຊື່ພະເຢຊູ ພະເຢຊູກໍມາຢູ່ນຳເຈົ້າບໍ່ໄດ້ ແລະເຮືອນເຈົ້າກໍເລີຍວ່າງ. ເມື່ອເຮືອນເຈົ້າວ່າງ ມັນຫຍັງເກີດຂຶ້ນບາດນີ້? ມັນຈຶ່ງໄປຮັບເອົາຜີອື່ນອີກເຈັດຜີຮ້າຍກວ່າມັນເອງ ແລ້ວກໍເຂົ້າໄປອາໄສໃນທີ່ນັ້ນ. ນີ້ຄືບັນຫາທີ່ມີ. ທ່ານສາລະພາບບາບມື້ນີ້ ມື້ອື່ນທ່ານໄປເຮັດບາບຕົວເກົ່າອີກ. ຕອນນີ້ແຫຼະ ແຕ່ລະມື້ມາທ່ານເຮັດບາບ ສາລະພາບບາບ ພະເຈົ້າເອີຍ ຍົກໂທດຍົກບາບໃຫ້ຂ້ານ້ອຍແດ່ ຂ້ານ້ອຍເຮັດບາບຕໍ່ສູ້ພະອົງແລ້ວ ກໍທັງໄຫ້ ທັງຮ້ອງ ທັງໄຫ້ ແຕ່ມື້ອື່ນຕໍ່ໄປເຮັດບາບອີກ. ເປັນຫຍັງ? ເພາະວ່າຜີນີ້ ມັນເຂົ້າໄປຢູ່ໃນທ່ານຄືນ. ເປັນຫຍັງຜີເຂົ້າໄປຢູ່ໃນທ່ານຄືນໄດ້? ເພາະວ່າທ່ານບໍ່ຮ້ອງຫາພະເຢຊູຄຣິດ ພະຜູ້ເປັນເຈົ້າ. ມັນກໍເລີຍເຂົ້າໄປຢູ່ໃນທ່ານຄືນໄດ້. ເມື່ອມັນເຂົ້າໄປຢູ່ທ່ານແລ້ວ ໄປອາໄສຢູ່ນັ້ນ ໃນທີ່ສຸດບັດນີ້ ແລະໃນທີ່ສຸດ ຄົນນັ້ນກໍຕົກທີ່ນັ່ງຮ້າຍກວ່າຕອນແລກ. ຕອນແລກທຳອິດອາດຈະມີຜີໂຕດຽວ ແຕ່ດຽວນີ້ມີຜີແປດໂຕ. ເຮັດບາບ ເຮັດເລີຍ ບໍ່ໄດ້ດອກ ອາຈານສ່ວນຫຼາຍສອນກັນ ເຈົ້າຢ່າເຮັດບາບ ເຮັດຕໍ່ໄປຈົນຕາຍໄປພຸ້ນແຫຼະ ຊິພົ້ນຈາກບາບບໍ່ມີ. ໄປຖາມອາຈານໃນໂບດແຕ່ລະຄົນເດີ ເພາະອາຈານເຫຼົ່ານັ້ນບໍ່ໄດ້ຮັບການເປີດເຜີຍ ເຂົາຊິວ່າ ຍັງເຮັດບາບຢູ່ຫັ້ນແຫຼະ ຈົນເຮົາຕາຍໄປພຸ້ນແລ້ວຈຶ່ງເຊົາເຮັດບາບ. ພະເຢຊູບອກເລື່ອງນີ້ ຈັກໜ່ອຍໄປເບິ່ງນຳກັນ. ຖ້າທ່ານບໍ່ເຊື່ອວ່າພະເຢຊູເປັນພະເຈົ້າຜູ້ທ່ຽງແທ້ ທ່ານຍັງຕາຍໃນຄວາມບາບ. ຄຳວ່າຕາຍໃນຄວາມບາບນີ້ ຍັງເຮັດບາບຕໍ່ໄປ ແລະໃນທີ່ສຸດຄົນນັ້ນກໍຕົກທີ່ນັ່ງຮ້າຍກວ່າຕອນແລກ ຄືເຮັດບາບຫຼາຍຂຶ້ນ ເພາະວ່າມີຜີແປດໂຕແລ້ວ. ຄົນຊາດຊົ່ວນີ້ກໍຈະເປັນຢ່າງນັ້ນ. ຄົນຊາດຊົ່ວໝາຍຄວາມວ່າ ຄົນບໍ່ຟັງຄວາມ ຄົນບໍ່ເຊື່ອຟັງຄຳສັ່ງຂອງພະເຢຊູ ກໍເລີຍຈະເປັນຢ່າງນັ້ນ. ມາເບິ່ງນຳຂ້ານ້ອຍວ່າ ຖ້າເຂົາບໍ່ຍອມຮັບພະເຢຊູວ່າເປັນພະເຈົ້າຜູ້ທ່ຽງແທ້ນັ້ນ ເຂົາຍັງຢູ່ຕາຍໃນຄວາມຜິດບາບຂອງເຂົາ ໝາຍຄວາມວ່າຈັ່ງໃດ? ໃນໜັງສືໂຍຮັນ ບາດນີ້ ໂຍຮັນ ເອົາບົດ 8 ຂໍ້ 24 ເປັນຄວາມຈິງແທ້ເດ້ພີ່ນ້ອງ. ພະເຢຊູເວົ້າ ເຮົາຈຶ່ງບອກທ່ານທັງຫຼາຍວ່າ ທ່ານຍັງທຳບາບຕໍ່ໄປນະ ທ່ານຍັງຈຳທຳບາບແລ້ວທຳບາບອີກ ເມື່ອຕາຍໃນການບາບຂອງທ່ານ. ມີຄວາມໝາຍວ່າທຳບາບອີກ ທຳແລ້ວທຳອີກ ທຳແລ້ວທຳອີກ ວ່າຕາຍໃນການບາບ. ທ່ານຈະຕາຍໃນການບາບຂອງທ່ານ. ເພາະຫຍັງ? ເພາະວ່າຖ້າທ່ານບໍ່ເຊື່ອວ່າເຮົາເປັນຜູ້ນັ້ນ ເປັນພະເຈົ້າຜູ້ທ່ຽງແທ້. ຖ້າຜູ້ໃດບໍ່ເຊື່ອວ່າພະເຢຊູນີ້ເປັນພະເຈົ້າຜູ້ທ່ຽງແທ້ ຜູ້ນັ້ນຍັງຕາຍໃນຄວາມບາບຂອງເຂົາ. ຄວາມບາບຄືວ່າຍັງເຮັດບາບຢູ່ຕໍ່ໄປ, ເຮັດບາບກໍມາສາລະພາບບາບ, ສາລະພາບບາບແລ້ວກໍໄປເຮັດບາບອີກ, ເຮັດບາບແລ້ວກໍມາສາລະພາບບາບອີກ. ອັນນີ້ແມ່ນວົນວຽນໃນບາບ, ຕາຍໃນບາບ. ຈົນກວ່າທ່ານຈະມາຍອມຮັບວ່າພະເຢຊູນີ້ເປັນພະເຈົ້າຜູ້ທ່ຽງແທ້. ເມື່ອໃດກໍຕາມທ່ານມາຍອມຮັບພະເຢຊູເປັນພະເຈົ້າຜູ້ທ່ຽງແທ້ ແລະ ຮ້ອງໃນນາມຊື່ພະເຢຊູ, ເຊື່ອໃນນາມຊື່ພະເຢຊູ, ພະເຢຊູຈະເຂົ້າມາຢູ່ໃນທ່ານ ແລະ ມານຜູ້ມາຍົວະເຍົ້າ, ຜູ້ມາບັງຄັບໃຫ້ທ່ານເຮັດບາບນັ້ນ ມັນບໍ່ມີສິດໃນຕົວທ່ານຕໍ່ໄປແລ້ວ. ມັນບໍ່ໄດ້ເປັນເຈົ້າຂອງທ່ານຕໍ່ໄປ, ແມ່ນພະເຢຊູເປັນເຈົ້າຂອງທ່ານ. ດັ່ງນັ້ນ ເມື່ອມານຊາຕານ ມັນບໍ່ໄດ້ເປັນເຈົ້າຂອງທ່ານ, ມັນກໍບໍ່ສາມາດມາບັງຄັບໃຫ້ທ່ານເຮັດບາບຕໍ່ໄປໄດ້ອີກໄດ້. ທ່ານກໍເລີຍພົ້ນ. ຖ້າທ່ານບໍ່ມາຮັບພະເຢຊູບັດນີ້ ທ່ານຈະຕ້ອງຕາຍໃນການບາບຂອງທ່ານວ່າ ພະເຢຊູບອກ. ເປັນຄວາມຈິງເດີພີ່ນ້ອງຄຣິສຕຽນ ຜູ້ທີ່ຟັງຂ້ານ້ອຍຢູ່. ຈົນກວ່າທ່ານຈະມາຍອມຮັບວ່າພະເຢຊູເປັນເຈົ້າຂອງທ່ານ ໂດຍການເອົາຕາມໜັງສືບັດນີ້ ເອົາຕາມໜັງສື ຕົວນີ້ສຳຄັນຫຼາຍພີ່ນ້ອງ. ໃນໜັງສືໂຍຮັນຄືເກົ່າ ບົດ 1 ຂໍ້ 12 ທ່ານຕ້ອງທຳຢ່າງນີ້ ຖ້າທ່ານຢາກພົ້ນຈາກບາບ, ພົ້ນຈາກມານຊາຕານ. ບົດ 1 ຂໍ້ 12. ຂໍ້ 17 ຕົວນີ້ ແຕ່ສ່ວນບັນດາຜູ້ທີ່ຮັບເອົາພະອົງ ບໍ່ແມ່ນຕ້ອນຮັບເດ້ ຮັບເອົາພະອົງ ຄືຜູ້ທີ່ເຊື່ອໃນນາມພະອົງ ສ່ວນບັນດາຜູ້ທີ່ຮັບເອົາພະອົງ ພະອົງກໍປະທານອຳນາດໃຫ້ເປັນບຸດຂອງພະເຈົ້າ. ໝາຍຄວາມວ່າແມ່ນພະເຢຊູມາຢູ່ໃນຕົວເຂົາແລ້ວບັດນີ້. ແຕ່ວ່າຄົນນັ້ນແມ່ນພວກໃດ? ຄົນນັ້ນແມ່ນຄົນທີ່ເຊື່ອໃນນາມຊື່ຂອງພະເຢຊູເດ້ພີ່ນ້ອງ ນາມຊື່. ດັ່ງນັ້ນ ຖ້າຜູ້ໃດບໍ່ເຊື່ອໃນນາມຊື່ພະເຢຊູ ບໍ່ຮັບເອົາພະເຢຊູ ບໍ່ເຊື່ອໃນນາມຊື່ພະເຢຊູ ບໍ່ຮ້ອງໃນນາມຊື່ພະເຢຊູ ພະເຢຊູມາເປັນເຈົ້າຂອງເຂົາບໍ່ໄດ້. ເມື່ອພະເຢຊູມາເປັນເຈົ້າຂອງເຂົາບໍ່ໄດ້ ມານຊາຕານມັນກັບມາເປັນເຈົ້າຂອງເຂົາຄືເກົ່າ ແລະ ເຂົາກໍເລີຍວົນວຽນໄປມາຢູ່ໃນການທຳບາບຕໍ່ໄປ. ຂ່າວດີກໍຄືວ່າ ຜູ້ທີ່ຢາກພົ້ນຈາກມານຊາຕານ ພົ້ນຈາກຄວາມຜິດບາບ ຈຳເປັນຕ້ອງມາຮັບເອົາພະເຢຊູຄຣິດ ພະຜູ້ເປັນເຈົ້າ ມາເປັນເຈົ້າຂອງເຂົາ. ມີຄຳສັນຍາໃນຕອນສຸດທ້າຍນີ້ ຂ້ານ້ອຍຢາກໃຫ້ພີ່ນ້ອງໄປເບິ່ງຄຳສັນຍານຳກັນ ແລ້ວມາເຫັນແທ້ໆວ່າເປັນແທ້ ພົ້ນແທ້ໆບໍ່ ໃນໜັງສືບາດນີ້ 2 ເປໂຕ ເອົາຈາກ 2 ເປໂຕ ບົດທີ 1 ຂໍ້ທີ 4 ບ່ອນສຸດທ້າຍທີ່ຂ້ານ້ອຍຢາກເວົ້າຕໍ່ໄປໜ້ອຍໜຶ່ງ. ດ້ວຍເຫດເຫຼົ່ານີ້ ພະອົງຈຶ່ງໄດ້ຊົງປະທານພະສັນຍາອັນປະເສີດ ແລະ ໃຫຍ່ຍິ່ງແກ່ເຮົາ ເພື່ອດ້ວຍພະສັນຍາເຫຼົ່ານີ້ ທ່ານທັງຫຼາຍຈະໄດ້ພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາ. ເພື່ອດ້ວຍພະສັນຍາ ເພື່ອດ້ວຍພະສັນຍາເຫຼົ່ານີ້ ນີ້ ແມ່ນຫຍັງພະສັນຍານີ້ ແມ່ນຫຍັງພະສັນຍາເຫຼົ່ານີ້? ພະສັນຍາຄືຫຍັງ? ພະອົງໄດ້ປະທານພະສັນຍາອັນປະເສີດ ແລະ ຍິ່ງໃຫຍ່ແກ່ເຮົາ ເພື່ອດ້ວຍພະສັນຍາເຫຼົ່ານີ້. ພະສັນຍາເຫຼົ່ານີ້ແມ່ນຫຍັງ? ຄຳວ່າພະສັນຍາເຫຼົ່ານີ້ນັ້ນ ຖ້າຜູ້ໃດທຳຕາມພະສັນຍາເຫຼົ່ານີ້ ຜູ້ນັ້ນຈະໄດ້ພົ້ນ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ຄຳສັນຍາຄືວ່າ ຖ້າເຈົ້າມາຮັບເອົາພະເຢຊູວ່າເປັນເຈົ້າຂອງເຈົ້າ ເຈົ້າຈະພົ້ນຈາກມານຊາຕານ. ແຕ່ກີ້ມັນເປັນເຈົ້າຂອງເຈົ້າ ແຕ່ກີ້ມານຊາຕານເປັນເຈົ້າຂອງມະນຸດ ແຕ່ມະນຸດຜູ້ໃດກໍຕາມມາຮັບເອົາພະເຢຊູເປັນເຈົ້າຂອງເຂົາ ມານຊາຕານຈະອອກໄປຈາກເຂົາ ແລະ ມັນບໍ່ສາມາດມາລົບກວນເຂົາໄດ້ ມາຍົວະເຍົ້າ ຫຼືວ່າມາບັງຄັບເຂົາທຳບາບໄດ້ອີກຕໍ່ໄປ. ເຂົາຈຶ່ງໄດ້ພົ້ນຈາກບາບ ພົ້ນຈາກມານຊາຕານ. ພະຄຳພີບ່ອນໃດບອກບ່ອນນີ້? ພະສັນຍານີ້ ມາເບິ່ງນຳຂ້ານ້ອຍ ໃນໜັງສືໂຣມບາດນີ້ ບົດສຸດທ້າຍ ໜັງສືໂຣມ ບົດທີ 10 ຂໍ້ 9 ພະສັນຍາ ຄືວ່າ ຖ້າທ່ານ ຖ້າ ຄຳວ່າຖ້ານີ້ນະ ແມ່ນຄຳສັນຍາເດ້ພີ່ນ້ອງ. ຖ້າທ່ານຈະຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງພະຜູ້ເປັນເຈົ້າ. ໝາຍຄວາມວ່າຈັ່ງໃດ? ຄືວ່າ ຖ້າທ່ານຈະຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງພະຜູ້ເປັນເຈົ້າ ມີຄວາມໝາຍວ່າເປັນເຈົ້າຂອງຂ້ອຍ. ພະເຢຊູເປັນເຈົ້າຂອງຂ້ອຍ ປາກ ມະນຸດຈະພົ້ນດ້ວຍປາກ. ຖ້າເຈົ້າອ້າປາກວ່າ ພະເຢຊູຄຣິດ ພະຜູ້ເປັນເຈົ້າເປັນເຈົ້າຂອງຂ້ອຍ ມານອອກໄປຈາກເຈົ້າ. ມານບໍ່ມີສິດຢູ່ໃນເຈົ້າຕໍ່ໄປ ຈະພົ້ນ. ແລະ ເຊື່ອໃນຈິດໃຈຂອງທ່ານວ່າ ພະເຈົ້າໄດ້ຊຸບພະອົງໃຫ້ເປັນຂຶ້ນມາຈາກຕາຍ ທ່ານຈະພົ້ນ. ມາຂໍ້ 13 ເພາະວ່າຜູ້ໃດທີ່ຈະຮ້ອງອອກພະນາມຂອງອົງພະຜູ້ເປັນເຈົ້າຈະພົ້ນ. ພະນາມພະເຢຊູ ຖ້າຈະເອີ້ນວ່າພະເຢຊູຄຣິດເປັນເຈົ້າຂອງຂ້ອຍ ນັ້ນຄືວ່າພະເຢຊູຄຣິດອົງພະຜູ້ເປັນເຈົ້າ ຈະອ້າປາກຢ່າງນີ້ ອ້າປາກວ່າພະເຢຊູຄຣິດອົງພະຜູ້ເປັນເຈົ້າ ໝາຍຄວາມວ່າພະເຢຊູຄຣິດເປັນເຈົ້າຂອງຂ້ອຍ ຄືຄວາມໝາຍ ພະເຢຊູເຂົ້າມາຢູ່ນຳເຈົ້າທັນທີ. ພະອົງຈະຂັບໄລ່ມານຊາຕານອອກໄປຈາກເຈົ້າ. ມານຊາຕານບໍ່ມີສິດມາຢູ່ໃນເຈົ້າຕໍ່ໄປ. ມັນບໍ່ມີສິດມາຍົວະເຍົ້າໃຫ້ເຈົ້າທຳບາບ. ມັນບໍ່ມີສິດມາບັງຄັບໃຫ້ເຈົ້າທຳບາບ. ເຈົ້າຈະພົ້ນຈາກບາບ, ພົ້ນຈາກສິ່ງເຫຼົ່ານີ້. ອາແມນເນາະ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງຜູ້ທີ່ຟັງຂ້ານ້ອຍຢູ່ ແລະ ໃຫ້ຮັບເອົາພະເຢຊູເດີ ຖ້າຢາກພົ້ນຈາກບາບ, ພົ້ນຈາກມານຊາຕານ. ຕອນນີ້ເຖິງເວລາທີ່ຈະລາຈາກກັນ. ໂອກາດໜ້າພົບກັນໃໝ່. ຕອນນີ້ບາຍບາຍ, ລາກ່ອນ.